ເລີຍ ຍຸບ ໂອ້ ປາດໂທ້ ແຕ່ມັນຊິຂຶ້ນໄປແນວ ແລ້ວກໍລ້າງອອກ ແລ້ວປັດອອກ ເອົາດິນໃສ່ ບໍ່ໃຫ້ມັນນັ້ນ ຄູນໃສ່ ມັນຊິຍັງສູງຫັ້ນແຫຼະ ທາງໜ້າມັນ ມີແຕ່ເບິ່ງເອົາແຫຼະ ຂອງຕົວເອງວ່າເນາະ ຕົວໃດມັນຊິຄັກຊິແນ່ ບໍ່ແມ່ນຫຍັງດອກ ບາດມັນເພ ສົມມຸດວ່າມັນເຈື່ອນມັນຫຍັງແລ້ວ ເຮົາຂຶ້ນໄປຢຽບໄປຫຍັງ ມັນແຕກມັນຫຍັງແລ້ວ ເຮົາກໍເຮັດບໍ່ເປັນ ບໍ່ແມ່ນຫຍັງ ເຮັດເປັນກໍໄດ້ໃຊ້ເງິນ ເບິດເງິນຄືເກົ່າ ຊື້ປູນຊື້ ຕົວໃດເຮົາເຮັດໄດ້ລະເຮັດ ມັນຈັ່ງບໍ່ໄດ້ຈ້າງຊ່າງເພິ່ນ ເປັນດິນຊອກດິນຊາຍນີ້ເຮົາຕ້ອມໄວ້ ສົມມຸດວ່າມັນບໍ່ພໍສອບໜຶ່ງສອງສອບນີ້ ເຮົາໄປເອົານຳຄົນອື່ນນີ້ເຂົາຂາຍເດ້. ໂອ້ ຄັກ ຄຳຫຼ້າເຮັດໄວເດ້ ຕຸ້ຍ ຕຸ້ຍ. ກັບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ທັງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດ ແມ່ໆ FC ທີ່ເຂົ້າມາເບິ່ງມາຊົມເນາະ ເຂົ້າມາຕິດຕາມ ກົດໄລກົດແຊພີ່ນ້ອງເນາະ ເບິ່ງຄລິບເບິ່ງໂຄສະນາໃຫ້ບ່າວວຽງທຸກຄລິບພີ່ນ້ອງ ແຕ່ຕົ້ນຈົນຈົບ ແຕ່ຕົ້ນສະເໝີມາພີ່ນ້ອງເນາະ ຈັ່ງໃດກໍມາເບິ່ງມາຊົມນຳກັນພີ່ນ້ອງເນາະ ພີ່ນ້ອງ FC ທີ່ຄອຍເບິ່ງຄອຍຊົມເນາະ ພີ່ນ້ອງເນາະ ທີ່ຄອຍໃຫ້ກຳລັງໃຈພີ່ນ້ອງເນາະ ດຽວພາພໍ່ແມ່ພີ່ນ້ອງມາເນາະ ຕອນນີ້ຢູ່ບ້ານຢູ່ເຮືອນຂອງຄຳຫຼ້າພີ່ນ້ອງເນາະ ແລ້ວກໍຄືເຮົາເວົ້ານີ້ພີ່ນ້ອງເນາະ ເຈົ້າຕ້ອງຂຸດຂີ້ດິນມາໃສ່ອ້ອມເບິດ ເຫັນບໍ່ ມັນໂກນນະ ມັນໂກນໄວ້ແລ້ວມັນແຕກໄດ້ຄຳຫຼ້າ ດິນຄຸອອກ ເຫັນບໍ່ ປວກນະ ອັນນະ ປວກໄຕ່ຢູ່ ເຫັນບໍ່ ນີ້ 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 ສະບາຍດີເດີ ສະບາຍດີ ສະບາຍດີເດີ ໂດຍ ນີ້ເຫັນບໍ່ ປວກໄຕ່ຢູ່ນີ້ ຂຸດຂີ້ດິນ ຂຸດຂີ້ດິນແບບເຮົາປ້ານຄັນນານີ້ເນາະ ບ່າວວຽງເນາະ ແມ່ນ ເຫັນບໍ່ ເຈົ້າຫົດນ້ຳໃສ່ ມັນລົງມາ ມາເຊາະດິນຊາຍ ຊາຍມັນກໍຄຸ ເພາະວ່າເພິ່ນເອົາຊາຍຄູນຂຶ້ນແລ້ວເພິ່ນຈັ່ງອັນນັ້ນ ມັນເປັນຊາຍແລ້ວມັນເປັນຖ້ຳ ນີ້ນະ ຄຳຫຼ້າ ເຫັນບໍ່ ດິນຊາຍນີ້ ມັນຄຸອອກໄດ້ອັນນີ້ນະ ເຮົາເອົາດິນມາໃສ່ ເອົາດິນ ຂຸດດິນນີ້ນະ ນ້ຳແບບນະ ຂຸດດິນແບບນະ ເອົາດິນແບບຊັ້ນມາໃສ່ ຕັກມາໃສ່ ໂພນນະ ຂຸດດິນນະ ແລະ ຫາຫຍັງບັດ ຈົກບໍ່ ແລະ ອັນເປັນພວກດິນບລັອກ ຫຼືວ່າເປັນພວກຫຍັງກໍເກັບໃຫ້ມັນເປັນລະບົບລະບຽບ ເຮົາຖິ້ມຢ່າງຢາຍແບບນີ້ບໍ່ໄດ້ເດ້ ມັນເປັນເງິນເປັນຄຳໄດ໋ໂຕນີ້ ຄ່ອຍເກັບໄປເດີ ຄ່ອຍເກັບໂຮມ ຈາກໂຕນັ້ນບໍ່ແລ້ວ ເຈົ້າກໍເກັບມາດຽນໄວ້ຂ້າງຫ້ອງນ້ຳນີ້ກໍໄດ້ ດິນບລັອກໃນສວນທີ່ເຫຼືອ ເກັບມາດຽນໄວ້ຂ້າງຫ້ອງນ້ຳ ແລ້ວເປັນດິນຊາຍດິນຫຍັງເຮົາກໍຕ້ອມໄວ້ ເພາະວ່າເຮົາຊິຖິ້ມຢ່າງຢາຍບໍ່ໄດ້ພີ່ນ້ອງເນາະ ຄືເວົ້າຫັ້ນແຫຼະ ມັນບໍ່ແມ່ນ ມັນບໍ່ຮູ້ເດ້ ບໍ່ຮູ້ວ່າມື້ໃດຈະອັນນັ້ນ ບໍ່ຮູ້ວ່າມື້ໃດຈະໄດ້ເຮັດໄດ້ສ້າງຫັ້ນນະພີ່ນ້ອງ. ຕອນນີ້ກໍມີແຕ່ວ່າສ່ຳນີ້ ໃນຂ້າງໆນີ້ເພິ່ນກໍບໍ່ໄດ້ ງົບປະມານເພິ່ນບໍ່ພໍ ເພິ່ນວ່າ ເພິ່ນກໍບໍ່ໄດ້ຊື້ປູນມາດອກ ມີແຕ່ວ່າເອົາສ່ຳທີ່ນີ້ ຫ້ອງນ້ຳ ພໍໄດ້ໃຊ້ງານໃຊ້ຫຍັງໄດ້. ເອົາດິນແລ້ວກໍຕຳ ຕຳ ຕຳ ບໍ່ໃຫ້ມັນ ແນ່ ລົ້ມຊະເພິ່ນ ເອົາໃສ່ຢູ່ລຸ່ມພີ້ ບ່ອນຕີນມັນພີ້. ແລ້ວເຮົາເກັບ ເຮົາຫຍັງໄມ້ ເປັນປີກໄມ້ປີກຫຍັງກໍເກັບໃຫ້ມັນເປັນລະບຽບ. ບາງທີລາວກໍບໍ່ຮູ້ ເຮົາກໍຕ້ອງບອກລາວນຳເດ້ ເພາະວ່າທີ່ລາວກໍບໍ່ຮູ້ການກໍ່ສ້າງ ແລ້ວເຮົາກໍຕຳ ເພາະວ່ານ້ອຍໆໜຶ່ງເດ້. ໂອ້ ເຮັດແບບອັນປ້ານຄັນນາເລີຍເນາະ. ແມັກ ຫຍັບອອກເດີ ແມັກເດີ ຫຍັບອອກເດີ ຫຍັບອອກຫຳ. ເຮັດຄຳຫຼ້າຍອງແລ້ວຕອນນີ້ ຮຶບ ໂອ້ ແມ່ນຂະໜາດເລີຍ ຍຸບ ໂອ້ ປາດໂທ້ ແຕ່ມັນຊິຂຶ້ນໄປແນວ ແລ້ວກໍລ້າງອອກ ແລ້ວປັດອອກ ເອົາດິນໃສ່ ບໍ່ໃຫ້ມັນນັ້ນ ຄູນໃສ່ ມັນຊິຍັງສູງຫັ້ນແຫຼະ ທາງໜ້າມັນ ເຊາະຕີນແລ້ວ. ມີແຕ່ເບິ່ງເອົາແຫຼະຂອງຕົວເອງວ່າເນາະ ຕົວໃດມັນຊິຄັກຊິແນ່. ບໍ່ແມ່ນຫຍັງດອກ ບາດມັນເພ ສົມມຸດວ່າມັນເຈື່ອນມັນຫຍັງແລ້ວ ເຮົາຂຶ້ນໄປຢຽບໄປຫຍັງ ມັນແຕກມັນຫຍັງແລ້ວ ເຮົາກໍເຮັດບໍ່ເປັນ ບໍ່ແມ່ນຫຍັງ. ເຮັດເປັນກໍໄດ້ໃຊ້ເງິນ ເບິດເງິນຄືເກົ່າ ຊື້ປູນຊື້ ຕົວໃດເຮົາເຮັດໄດ້ລະເຮັດ ມັນຈັ່ງບໍ່ໄດ້ຈ້າງຊ່າງເພິ່ນ. ເປັນດິນຊອກດິນຊາຍນີ້ເຮົາຕ້ອມໄວ້ ສົມມຸດວ່າມັນບໍ່ພໍສອບໜຶ່ງສອງສອບນີ້ ເຮົາໄປອັນ ເອົານຳຄົນອື່ນນີ້ເຂົາຂາຍເດ້. ໂອ້ ຄັກ ຄຳຫຼ້າເຮັດໄວເດ້ ຕຸ້ຍ ຕຸ້ຍ ມັນຂຸດອ່ອນແດ່ຍາມນີ້. ເພິ່ນກໍຍັງບໍ່ໄດ້ມາເອົາຕິເຄື່ອງມືເພິ່ນ. ຍັງ ຄາວຽກ ຄາວຽກຄົນຕາຍເມື່ອວານນີ້ບໍ່? ໂດຍ. ຄຳຫຼ້າກໍໄປເບິ່ງບໍ່? ໄປ. ສາເຫດເປັນຫຍັງຫັ້ນນະ ຄຳຫຼ້າ? ໂລກປະຈຳໂຕ. ໂລກປະຈຳໂຕ. ບ້າໝູ. ເປັນບ້າໝູ. ໂດຍ. ໂອ້ ໄປເຂົ້າຫ້ອງນ້ຳ. ຮະ? ເຂົ້າຫ້ອງນ້ຳຢູ່ປ່າ. ຢູ່ນາບໍ່? ບໍ່ນະ ໄປແຄມບ້ານນີ້ແຫຼະ. ເຮືອນໃກ້ບ້ານ? ໂດຍ. ເຮືອນຍັງບໍ່ມີຫ້ອງນ້ຳ? ຍັງບໍ່ມີ. ເຂົ້າຫ້ອງນ້ຳໄປຕົກນ້ຳບໍ່? ເຂົ້າຫ້ອງນ້ຳໄປຍ່າງໄປ ມັນເປັນຮ່ອງເດ້. ຕົກຫ້ວຍ. ມັນເປັນຮ່ອງ ຮ່ອງກໍບໍ່ໃຫຍ່ດອກ ສ່ຳນີ້ແຫຼະ. ຮ່ອງນ້ອຍໆນະບໍ່? ໂດຍ. ໄປບັດລຸກ ບັດມາເລີຍ ບັດມາເລີຍ ໄປເຂົ້າຫ້ອງນ້ຳແລ້ວແຫຼະ ບັດມາເລີຍ ພໍດີກະເທີ ພໍດີຮອດຮ່ອງ. ເລີຍ ມື້ນັ້ນແບບເປັນວິນບາດ ບ້າໝູ. ຮອດມື້ ເວົ້າງ່າຍໆຊະເນາະ. ຮອດມື້. ສັກລົງແບບອັນ ແຕ່ເກົ່າລາວກໍເຄີຍສັກຢູ່ບໍ່? ສັກ. ສັກຕະຫຼອດບໍ່? ໂດຍ. ແບບ ອໍ ແບບ ຢ້ານແມ່ນແບບມັນເມຍຕະເກິ່ງນີ້ນະ ນ້ອງດອຍນີ້ເນາະ. ເດືອນໜຶ່ງສາມສີ່ເທື່ອ. ເດືອນໜຶ່ງສາມສີ່ເທື່ອສັກ. ໂດຍ. ສະແດງວ່າເຂົາເຈົ້າບໍ່ໄດ້ປົວເນາະ ເຂົາບໍ່ໄດ້ກິນຢາ. ແຕ່ລາວຄົນກິນເຫຼົ້າແຮງດຸ. ຄົນເຖົ້າບໍ່? ບໍ່ນະ 20 ປາຍ 30 ນີ້. ລາວກິນເຫຼົ້າເກັ່ງບໍ່? ກິນເຫຼົ້າ. ນີ້ລາວຢ່າແລ້ວ. ຢ່າແລ້ວ ລາວເສຍແລ້ວເນາະ. ບໍ່ທັນໄດ້ເສຍກໍໄດ້ ເລີ່ມລາວຢ່າແລ້ວ. ອໍ ເຂົາມາປົວ ພໍ່ແມ່ເຂົາມາປົວ. ແຕ່ກີ້ລາວຢູ່ໃສ? ແຕ່ກີ້ຢູ່ບ້ານເມຍ. ເຄີຍເອົາເມຍແລ້ວ? ເອົາ. ເຂົາປະບໍ່? ຍັງ ແຕ່ເຂົາໃຫ້ມາປົວກ່ອນ. ແລ້ວ ໃຫ້ມາປົວ ລາວຕິດແຮງແຫຼະ ລາວເປັນອັນນີ້ຫຼາຍ ແລ້ວເຂົາເລີຍໃຫ້ເອົາມາປົວ. ລາວກໍບໍ່ໄດ້ ຄົນບໍ່ໄດ້ຫຼິ້ນນະ ແບບຈະເປັນປະຈຳໂຕແຕ່ດົນ. ມາເປັນພໍດີ ເທົ່າໃດ ບ່າຍໂມງກວ່າ ລາວເສຍຊີວິດ. ວານນີ້ນະ? ໂດຍ. ກໍເອົາໄປເລີຍບັດ. ໄປເລີຍ. ຮຽບຮ້ອຍແລ້ວດຽວນີ້ເນາະ. ເພິ່ນຊິເອົາຍາຄູໄປສູດຢູ່ບ່ອນເພິ່ນເສຍນະບໍ່? ອັນລຸງແກ້ວເວົ້າມື້ນີ້ນະ. ແມ່ນ. ເອີ ເຂົາຖາມເຮົາຢູ່ພີ່ນ້ອງເອີຍ ແຕ່ວ່າເຮົາບໍ່ຄ່ອຍຢາກຈະຖ່າຍງານແບບນີ້ນະພີ່ນ້ອງ ຕ້ອງກາບຂໍໂທດຂໍອະໄພນຳຫຼາຍໆ ເພາະວ່າມັນຊິຜິດກົດຊຸມຊົນ. ແຕ່ບ່າວແສນລາວຍັງບໍ່ກ້າເຂົ້າໄປເນາະ. ແມ່ນ ເພາະວ່າຖ້າວ່າຊ່ອງໄດ້ຜ່ານແລ້ວນະ ມັນຊິແຈ້ງເດ້ ຄືຂອງເຂົາບໍ່ຈິດນີ້ຊ່ອງຍັງບໍ່ຜ່ານ ພວກລົງໃນເພຈນະ. ເອົາ ມັນບໍ່ເປັນຫຍັງ ເຮົາຖ່າຍໃນໃດກໍໄດ້ ຖ້າຊ່ອງຍັງບໍ່ຜ່ານ. ຖ່າຍເອົາຍອດວິວເນາະ. ແມ່ນໆ. ບໍ່ເສຍ ບໍ່ເວົ້າມາຊະ ບໍ່ເສຍຍັງຂຶ້ນຂີດແດງ. ບໍ່ເວົ້າມາຊະ ອ່ະ ເຮັດວຽກເຮົາກຳໄລ ຂໍສະແດງຄວາມເສຍໃຈນຳເພິ່ນ ຮອດມື້ຮອດຍາມພີ່ນ້ອງເອີຍເນາະ ຍ່າງໄປກະເບິດຮອດມື້ເດ້. ຄົງຫຼິ້ນນ້ຳຍ່າງງ່າຍ. ຖົມໂລດ ຖົມນຳຂ້າງນຳນີ້ ຕຳເຂົ້າໃຫ້ມັນພຽງ ແລ້ວຕຳລົງ ເອີ. ພວກອັນປີກໄມ້ນີ້ເຈົ້າເກັບໄປໄວ້ ເອີ ແຕ່ມັນມີຕະປອກຕະປູນະ ກວບລົງເດີ ແຕ່ມັນນັ້ນເດີ. ທາງຂ້າງມັນນີ້ກໍແມ່ນນີ້ ເຫັນບໍ່? ເຈົ້າສັງເກດເບິ່ງໂລດນີ້ ທາງຂ້າງມັນນີ້ ທຸກຄົນນີ້ເຫັນບໍ່? ອັນບ່ອນອັນນີ້ ດິນຊາຍນີ້ເຫັນບໍ່? ຢ່າມັນຄຸອອກໄດ້ນີ້ ວ່ານ້ຳກັດເຊາະເຊາະເຂົ້ານີ້ ມັນຄຸອອກໄດ້ອັນນີ້ ນີ້ ເພາະວ່າເພິ່ນບໍ່ໄດ້ເທໃຫ້ມັນນັ້ນເລີຍເດ້. ແມັກ ລະວັງແມັກ. ທາງຂ້າງມັນນຳ ເຮົາກໍຕຳ ບາດນີ້ເຮົາໃສ່ ຕຳ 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 ໃຫ້ມັນແໜ້ນ. ໄດ້ຫ້ອງນ້ຳໃໝ່ແລ້ວ ມີແຕ່ຢາກເຂົ້າຫ້ອງນ້ຳບໍ່? ຕ່ຳລົງ. ຈ້ະ ເດ້ ເດ້ ແລ້ວເຮົາກະເອົານ້ຳລ້າງອອກບາດນີ້ ຊ່ອງໜ້າມັນນີ້ ມີແຕ່ໂຍມນ້ຳໄດ້ມາໃສ່ຕິຄຳລະ ບໍ່? ນ້ຳອອກ ມີແຕ່ແລ້ວກະໂຍມນ້ຳຢູ່ພຸ້ນແລ້ວມາໃສ່ຢູ່ພີ້ຕິ. ໃຊ່ ຕ່ຳລົງແຖວພີ້ ຂ້າງເບື້ອງນັ້ນກະແມ່ນນະ ຂ້າງເບື້ອງນັ້ນນະ ວຽກຄຳລະ. ນີ້ໄປ ຖືກ ບາດນີ້ຄຳລະ ຄືນີ້ຕ່ຳເລີຍເດີແຖວພີ້ ໃຫ້ມັນແຈດລົງເດີ. ແລ້ວກໍເກັບໂຮມປີກໄມ້ນີ້ເນາະ ເກັບໂຮມກັນໄວ້ ເກັບບ່ອນໄວ້ ຫາບ່ອນໄວ້ ຕະປູເດີ ຈະເດຢູ່ ລະວັງເດີ ຈະເດຢູ່ໄດ໋ ຕະປູນັ້ນໄດ໋. ໃຫ້ທຸກຄົນຕັດສິນເອົາ ພີ່ນ້ອງເອີຍ ວ່າຄືບໍ່ ຄຳລະ ຄືຊິໄດ້ຢູ່ບໍ່ ລົດຖອກລົດໄຖກະໃຫ້ຜູ້ຫຼັກຜູ້ໃຫຍ່ ໃຫ້ FC ລະຕັດສິນກັນເອົາເອງເນາະ. ເຮົາຊິຂຸດແກງໃສ່ທາງພຸ້ນໄດ້ບໍ່? ເສື້ອຂ້ອຍເອົາໃຫ້ເພິ່ນໄດ້ພີ່ນ້ອງ ເສື້ອໄກ່ຕີ ເສື້ອໂຕນີ້ ພໍດີໄດ້ໃຊ້ເຮັດວຽກ. ເກັບເສື້ອເດ້ ໃຄກວ່າບາງຄົນເອົາເສື້ອໃຫ້ ເຮົາເອົາເສື້ອໃຫ້ແຕ່ເຮົາບໍ່ນຸ່ງວ່າ ເອົາໄປເອົາມາເສື້ອເຮົາເອົາໃຫ້ໂດນເອົາໄປຖິ້ມອີກ ກໍວ່າເອົາແລ້ວ ຢ່າເທົ່ານັ້ນແຫຼະ ເຂົາບໍ່ໄດ້ທຸກຍາກ. ເຫັນປະຕູເດີ ປະຕູດີດມືໄດ້ເດີ. ຄົນອື່ນໄດ້ຫ້ອງນ້ຳ ເຫັນປະຕູ ປະຕູດີດມືໄດ້. ມານອນຢູ່ຫ້ອງນ້ຳເດີ. ງາມ ນ້ຳເຊາະກໍບໍ່ໄດ້ບາດນີ້ເນາະ ບໍ່ວຽງເນາະ. ແມ່ນໆ ມັນຊິແຈບລົງເລີຍເດ້ບາດນີ້. ງຽບເຫງົາພີ່ນ້ອງ ມື້ນີ້ງຽບເຫງົາອີ່ຫຼີ. ບັນຍາກາດ ເພາະວ່າໜຶ່ງມາ ມັນຍັງບໍ່ມີການປຸກສ້າງ ທີມງານກໍອາດຈະໄດ້ເຂົ້າມາບໍ່ຄ່ອຍພ້ອມໆກັນ ບາດນີ້ນະພີ່ນ້ອງເອີຍເນາະ. ໄປທາງອື່ນນຳເນາະ. ແມ່ນໆ ເພາະວ່າຊ່າງເພິ່ນກໍບໍ່ໄດ້ມາເດ້ ຈັກໜ້ອຍເພິ່ນກໍມາເອົາເຄື່ອງເພິ່ນມາຫຍັງນີ້ ເພິ່ນກໍຢ່າແລ້ວ. ຖ້າມີງານມີຫຍັງພຸ້ນແຫຼະເພິ່ນຈັ່ງມາ ຊິມີແຕ່ທີມງານເຮົາ ຖ້າມີການປຸກສ້າງເຮັດ ກໍຊິໄດ້ເຫັນພ້ອມໜ້າພ້ອມຕາກັນ ຫຼືວ່າກິນເຂົ້າກິນນ້ຳນຳກັນອີກ. ແລະດິນບອກດິນບລັອກກະ ເຈົ້າມ້ຽນໝ່ອງນີ້ອອກນີ້ ເອົາມາລຽງໄວ້ນີ້ ຂ້າງໆຫ້ອງນ້ຳນີ້ກໍໄດ້ ເກັບມາລຽງໄວ້. ຊິເອົາໄປຫຍັງພຸ້ນ? ໄປໃສ່ພໍດີເລີຍ ບ່ອນປູບ່ອນນັ່ງເລີຍ. ເຮັດບ່ອນນັ່ງ ໃນໄວ້ເລີຍ. ດິນເຂົາເຈົ້າ ຊິຍ້າຍເຂົາໄວ້ຕິ. ໂດຍ ແລ້ວກໍເຮັດຈັກສອງສາມກ້ອນເອົາໄວ້ນັ່ງອ້າຍນີ້ແຫຼະ ນັ່ງແຈບບໍ່ເປັນນີ້. ໄປໄວ້ ເກັບໄວ້ ຕົວໃດມັນອັນນັ້ນກໍເກັບໄວ້ ມັນຊິອັນນັ້ນນະຊື່. ຄຳຫຼ້າ ດີໃຈຢູ່ບໍ່ ໄດ້ຫ້ອງນ້ຳແລ້ວບັດນີ້? ຮະ? ໂດຍ ຫ້ອງນ້ຳແລ້ວແຫຼະ. ດີໃຈຊ່ຳໃດ? ຮະ? 100 100. ໂດຍ ໂອ້ ແມ່ຫຍັງເຮັດໃຫ້? ແມ່ຫຍັງ? ແມ່ພິມ. ແມ່ພິມເນາະ. ໂດຍ ລາວກໍມີລູກຊາຍ ບໍ່ແມ່ນລູກຊາຍລາວຊ່ຳຄຳຫຼ້າຢູ່ບໍ່? ລູກຊາຍລາວກະ ຜ່າຕັດເຂົ້າໂຮງບານເນາະ ຖືວ່າຄືອອກໄດ້ບໍ່ຈັກເນາະ. ອອກແລ້ວ. ຈັ່ງໃດກໍຂໍໃຫ້ອັນລູກເອື້ອຍພິມແຂງແຮງເດີ ຜ່າຕັດກໍໄດ້ ຂໍໃຫ້ແຂງແຮງ ຂໍໃຫ້ ໂຕພຸ້ນນະ ດິນບລັອກໃຜຄຳຫຼ້າ ໂຕໄປພຸ້ນ ຂອງເຈົ້າບໍ່? ເອົາເບິດນີ້ແຫຼະ ຢູ່ນີ້ເບິດ ເອົາໄປພຸ້ນນະ. ມາແລ້ວກໍເກັບມາມ້ຽນ ໃຫ້ເກັບມາມ້ຽນໄວ້. ຫຼິ້ນຍັງນ້ຳ ບໍ່ເຫັນບໍ່ ເມື່ອຍເຮັດຫຍັງບໍ່ ເຮັດເອງເດ້ຊະ. ເຮັດໄວ້ໃຫ້ໂຕເດ້ແມັກ ອັນນີ້ນະ. ອ່ະ ໂອເຄ ຄຳຫຼ້າ. ມີແຕ່ນີ້ແຫຼະພີ່ນ້ອງເອີຍເນາະ. ຝາກຂອບອົກຂອບໃຈ FC ແດ່ຄຳຫຼ້າເອີຍ. ປູນເບິດບໍ່ມື້ວານນີ້ຄຳຫຼ້າ? ບໍ່ຄຳຫຼ້າ ໂຕນີ້ກໍບໍ່ຈິກເນາະ. ໂອ້ ໂຕນີ້ກໍບໍ່ໄດ້ຈິກຊ້ຳ. ນະ ພີ່ນ້ອງເອີຍເນາະ. ມາສົບລົງໃສ່ຊື່ບໍ່ຈິກ ນັ້ນມັນກໍນັ້ນ ຈັກແນວໃດ. ຝົນຕົກພີ່ນ້ອງເອີຍ ທາງນີ້ມື້ວານນີ້ຝົນຕົກ ແລ້ວກະອັນນັ້ນ ມີແຕ່ວ່າຕໍ່ໄປກະອາດຈະ ບາງເທື່ອບາງທີເຮົາກະບໍ່ໄດ້ຄ່ອຍເຂົ້າມາທາງນີ້ເດ້ພີ່ນ້ອງ. ມາຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງເປັນບາງຄັ້ງບາງຄາວແລ້ວບາດນີ້ພີ່ນ້ອງເນາະ ເພາະວ່າຖ້າມັນບໍ່ມີການປຸກສ້າງ ເຮົາກະຊິບໍ່ໄດ້ເຂົ້າມາຕະຫຼອດແລ້ວພີ່ນ້ອງເອີຍ ບາດນີ້ນະ. ເພາະວ່າຕອນນີ້ຫ້ອງນ້ຳກະແລ້ວແລ້ວ ມີແຕ່ຊ່ຳນີ້ຫັ້ນນະພີ່ນ້ອງ. ຖ້າມີການປຸກສ້າງນະ ເຮົາຊິເຂົ້າມາອັບເດດ ຫຼືວ່າຄວາມຄືບໜ້າແຕ່ລະມື້ເນາະພຽງເນາະ. ເພາະວ່າໃນຕອນນີ້ກະເຂົ້າມາຖ່າຍຄລິບ ຫຼືວ່າຢູ່ບ້ານຢູ່ເຮືອນເພິ່ນເນາະ. ມື້ນີ້ກະຕ້ອງເຂົ້າໃຈນຳພີ່ນ້ອງເນາະ FC ເພາະວ່າບໍ່ແມ່ນວ່າຊິອັນນັ້ນເດ້. ຕອນນີ້ເສົາກະຍັງຢູ່ຊ່ຳນີ້ແຫຼະ FC ຫຼາຍຄົນຢູ່ ເຈົ້າເພິ່ນແນະນຳນະ ໃຫ້ຍໍໃຫ້ຫຍັງນະ. ຄຳວ່າແນະນຳນີ້ກະແມ່ນຢູ່ພີ່ນ້ອງເນາະ ເພິ່ນກະອັນນັ້ນແຫຼະພີ່ນ້ອງ ເພິ່ນຢາກໃຫ້ເອົາຂຶ້ນເປັນເສົາເອກເສົາໂທນະ ແຕ່ວ່າມັນບໍ່ມີຜູ້ຄ້ຳປະກັນ ຫຼືວ່າຜູ້ຕົວຕັ້ງຕົວຕຶງ ຄືບ່າວວຽງເຄີຍເວົ້າຫັ້ນແຫຼະເນາະ ໃນການຊິເຮັດບ້ານເຮັດເຮືອນເນາະ. ມັນບໍ່ແມ່ນວ່າເຮົາຊິເຮັດແຫຼະ ລຸ້ມບໍ່ລວຍໄປຫຼາຍໆ ແລ້ວມັນບໍ່ແມ່ນພີ່ນ້ອງເນາະ. ເຮົາກໍຕ້ອງໄປຕາມເວລາ ແລ້ວກໍໄປຕາມຜູ້ຫຼັກຜູ້ໃຫຍ່ພີ່ນ້ອງເນາະ. ໃນເມື່ອທຸກສິ່ງທຸກຢ່າງນີ້ມັນເປັນເງິນຂອງຜູ້ຫຼັກຜູ້ໃຫຍ່ເດ້ພີ່ນ້ອງ ທີ່ມາເຮັດນະ. ເຮົາຊິເຮັດໃຈເຮົາເອງນີ້ ໃຈເຮົາແມ່ນຢູ່ ເຮົາຢາກຊ່ວຍໃຫ້ເພິ່ນໄດ້ ຫຼືວ່າຢາກຊ່ວຍໃຫ້ຄຳຫຼ້ານີ້ໄດ້ນີ້ ມັນກໍເປັນໄປບໍ່ໄດ້. ໃຈເຮົາຢາກຊົດຊ່ວຍເພິ່ນ ໃຫ້ເພິ່ນໄດ້ ເພິ່ນຫຍັງ ໃຫ້ເພິ່ນມີບ່ອນຢູ່ບ່ອນເຊົານີ້ ມັນກໍເປັນໄປບໍ່ໄດ້ອີກ ເພາະວ່າມັນບໍ່ແມ່ນເງິນເຮົາ ແລະ ມັນບໍ່ແມ່ນທີ່ວ່າເຮົາຈະເປັນຄົນຈົກເງິນອອກມາສ້າງ ຫຼືວ່າໄປນຳພາເນາະພຽງເນາະ. ກໍຕ້ອງຕາມຜູ້ຫຼັກຜູ້ໃຫຍ່ເນາະພຽງເນາະ. ຖ້າຜູ້ຫຼັກຜູ້ໃຫຍ່ເພິ່ນເນາະ ຜູ້ເພິ່ນຈະພາເຮັດພາສ້າງ ຜູ້ເພິ່ນຈະພານຳພານີ້ ເຮົາສາມາດຍໍຂຶ້ນໄດ້ ເຮົາສາມາດເຮັດກ່ອນໄດ້ຫັ້ນນະພີ່ນ້ອງ. ອັນນີ້ຄືເວົ້າຫັ້ນແຫຼະ ມັນຍັງບໍ່ໄດ້ມີອີ່ຫຍັງພີ່ນ້ອງເນາະ. ມັນຍັງບໍ່ໄດ້ມີອີ່ຫຍັງ ຄືວ່າຖ້າມັນເປັນໄປບໍ່ໄດ້ ກໍຄືວ່າຕ້ອງລໍ ຕ້ອງລໍ ເພາະວ່າທຸກຄົນກໍ FC ຫຼາຍໆຄົນ ຫຼາຍໆທ່ານກໍແມ່ນຢູ່ ຢາກໃຫ້ນີ້ຄຳຫຼ້ານີ້ໄດ້ເຮືອນໄດ້ຫຍັງເນາະພຽງເນາະ. ເຮົາກໍຕ້ອງອັນນັ້ນ ເພາະວ່າມັນບໍ່ມີຜູ້ຄ້ຳປະກັນ ຫຼືວ່າບໍ່ມີວ່າຜູ້ໃດວ່າຈະເປັນຄົນລົງມືເຮັດເນາະພຽງເນາະ. ຄືວ່າເຮົາຖ່າຍ ທຸກສິ່ງທຸກຢ່າງກໍຂຶ້ນຢູ່ກັບບຸນວາສະໜາຂອງຄຳຫຼ້າຫັ້ນແຫຼະພີ່ນ້ອງເອີຍເນາະ ວ່າຊິໄດ້ຊ່ຳໃດ ຫຼືວ່າຊິອັນໄປຕໍ່ ຫຼືຊິພໍຊ່ຳນີ້ ກໍມີແຕ່ວ່າພີ່ນ້ອງ FC ເບິ່ງໄປເນາະພຽງເນາະ. ຄະແນນຕິດຕາມເບິ່ງຄລິບ ແລ້ວກໍບໍ່ປະບໍ່ຖິ້ມ ແລ້ວກໍອາດຈະເຫັນພີ່ນ້ອງເນາະ ຄວາມສຳເລັດເນາະ ແນວໃດພີ່ນ້ອງເອີຍເນາະ. ມື້ວານນີ້ມັນອັນນັ້ນບໍ່ຄຳນະ ປູນບໍ່ພໍບໍ່ ຄືບໍ່ໄດ້ຈິກຕົວຫົວຕົວນັ້ນ ຫົວຕົວອັນອັດສອງອັນ? ຮະ? ບໍ່ພໍ ບໍ່ ປູນເບິດ. ອ້າວ ພີ່ນ້ອງເອີຍ ດຽວຊິລົງຄລິບກ່ອນ ຄລິບນີ້ກໍຜິດພາດອັນໃດກໍຕ້ອງກາບຂໍໂທດຂໍອະໄພ. ແລ້ວຜ້າຕັງບໍ່ແລ້ວກໍພັບໄວ້ເດີຄຳຫຼ້າເດີ ຜ້າຕັງນີ້ພັບມ້ຽນໄວ້. ພາດກັນໄດ້ກໍຕ້ອງກາບຂໍໂທດຂໍອະໄພນຳ ພີ່ນ້ອງເອີຍເນາະ. ນີ້ກໍບໍ່ມີຫຍັງຫຼາຍ ພີ່ນ້ອງເອີຍເນາະ ມີແຕ່ວ່າມາແວະວຽນຖ່າຍເບິ່ງ. ຕໍ່ໄປກໍຄືວ່າວຽງເວົ້ານີ້ ອາດຈະບໍ່ໄດ້ເຂົ້າມາທາງນີ້ຄູ່ມື້ ພີ່ນ້ອງ. ຜິດພາດກັນໄດ້ກໍຕ້ອງກາບຂໍໂທດຂໍອະໄພນຳຫຼາຍໆເດີ ພີ່ນ້ອງເນາະ. ກ່າວຄຳວ່າສະບາຍດີ ພີ່ນ້ອງ.